ສາທາລະນະລັດສັງຄົມນິຍົມຫວຽດນາມ ນຳເອົາຜະລິດຕະພັນອັນເປັນມູນເຊື້ອເຂົ້າສູ່ຕະຫຼາດການທ່ອງທ່ຽວ ເພື່ອເປັນການເຊື່ອມໂຍງມູນມໍລະດົກໝູ່ບ້ານຫັດຖະກຳ ແລະ ຜະລິດຕະພັນອັນເປັນມູນເຊື້ອເຂົ້າສູ່ຕະຫຼາດການທ່ອງທ່ຽວ. ຫຼາຍທ້ອງຖິ່ນໃນສາທາລະນະລັດສັງຄົມນິຍົມຫວຽດນາມ ກໍໄດ້ມີຫົວຄິດປະດິດສ້າງ ເພື່ອສ້າງປະສົບການໃໝ່ໃຫ້ແກ່ນັກທ່ອງທ່ຽວ, ພ້ອມທັງເປັນການສ້າງວຽກເຮັດງານທຳໃຫ້ແກ່ປະຊາຊົນ, ສາມາດຍຶດໜ່ຽວຈິດໃຈຂອງໄວໜຸ່ມລຸ້ນໃໝ່ ໃຫ້ຢູ່ກັບວິຖີຊີວິດອາຊີບທີ່ປະກອບສ່ວນເຂົ້າໃນການກໍ່ສ້າງພັດທະນາຮູບແບບການທ່ອງທ່ຽວແບບໝັ້ນຄົງ. ສະນັ້ນ, ເມື່ອມໍ່ໆມານີ້, ແຂວງໜິງບິງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດເທດສະການທີ່ໃສ່ຊື່ວ່າ ມູນມໍລະດົກ ແລະ ຊີວິດການເປັນຢູ່, ໂດຍເປົ້າໝາຍແມ່ນເພື່ອເປັນການໂຄສະນາອາຊີບທີ່ເປັນເອກະລັກພິເສດ, ບ່ອນທີ່ມີຜະລິດຕະພັນດົນຕີ ແລະ ສິລະປະຫັດຖະກຳອັນເປັນມູນເຊື້ອສູ່ຊາວໂລກ ແລະ ເພື່ອເປັນການສັນລະເສີນນາຍຊ່າງທີ່ມີສີມືດີ ແລະ ຄົງຮັກສາໄດ້ມູນເຊື້ອນີ້ໄວ້. ໃນເທດສະການການສະແດງເສື້ອຍາວມູນເຊື້ອຂອງແມ່ຍິງຫວຽດນາມ ທີ່ໄດ້ຮັບການອອກແບບ ແລະ ປະດິດຈາກຜະລິດຕະພັນຂອງບັນດາໝູ່ບ້ານອາຊີບທີ່ມີຊື່ສຽງເຊັ່ນ ໝູ່ບ້ານກິມເຊິນ, ວັນເລິມ, ຜ້າໄໝຮານາມ, ທາຍບິງ ແລະ ອື່ນໆ, ເຊິ່ງທຸກໆການອອກແບບແມ່ນມີຄວາມແຕກຕ່າງຂອງແຕ່ລະເຂດ ທີ່ເລົ່າຂານກັນມາດ້ວຍພາສາສິລະປະເຖິງຍຸກປັດຈຸບັນຕື່ມອີກ.